ຈັບໃຫ້ລຸງເຈົ້າດູ. ໂອ້ ນ່ະ ໝານເດ້ ຢຽບເພຍເດ້. ເອົາປານໃດນີ້ພໍ່? ສອງ ນີ້ປານໃດ ສາມ ນີ້ ສາມ ບັນຫານີ້ ມັນກົມໆ ດຳໆ ນີ້ ໄອ້ເຈົ້າ. ສີ່ ຫ້າ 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 ຈຸໄປເລີຍ ອັນນີ້ເລີຍ ຈະໃຊ້ ຫົກ ຫົກ ຫົກແຜ່ນບໍ່? ຫົກແຜ່ນ. ຄືເບິ່ງຄືຍາວແທ້. ອ້າວເນາະ ພີ່ນ້ອງເອີຍ ມາຕໍ່ກັນອີກ ຄລິບທີສອງເນາະ ພີ່ນ້ອງເອີຍ. ຊິມາຖາມທາງນ້ອງເພິ່ນກ່ອນເນາະ ໃຫ້ເພິ່ນຫຍັບນີ້ ນີ້ແຫຼະພີ່ນ້ອງເອີຍ ໄດ້ ຄັນນັ້ນກໍໃຫ້ເພິ່ນແທກເບິ່ງກ່ອນພີ່ນ້ອງເອີຍ ໃຫ້ເພິ່ນແທກເພິ່ນວັດໃຫ້ກ່ອນເນາະ ເອົາແມັດມາແທກມາວັດກ່ອນວ່າສັງກະສີຈັກຟຸດຈັກຟຸດ ໃຊ້ຈັກແຜ່ນເນາະພີ່ນ້ອງເອີຍ. ແຕ່ເຫັນທາງສາວບຸນເພິ່ນຊື້ອັນ 12 ຟຸດຕໍ່ມື້ນັ້ນນະ ມັນແຜ່ນລະ 70 ພຸ້ນໃດ໋ພີ່ນ້ອງເອີຍ. ແຜ່ນລະ 70 ກະຄັນເຮົາຊື້ 10 ປາຍແຜ່ນ ມັນກະຕົກຢູ່ລ້ານ ເກືອບລ້ານພຸ້ນໃດ໋ພີ່ນ້ອງເອີຍ. ບາດນີ້ເຮົາຊິມາຊື້ອັນນີ້ອ້ອມນີ້ ມັນກະຊິບໍ່ພໍບາດນີ້ພີ່ນ້ອງ ເພາະວ່າເງິນນຳມາໄລມີແຕ່ລ້ານປາຍໜຶ່ງເນາະ. ກໍເລີຍວ່າ ເອົາ ດຽວປຶກສາທາງນ້ອງເພິ່ນອີກທີກ່ອນເນາະພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງມາໄລຄືເກົ່າເນາະພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະພີ່ນ້ອງເອີຍ. ໂທ້ ຄອກໄກ່ນີ້ ພໍ່ລຸງເພິ່ນເຮັດໃຫ້ຊື່ໆບໍ່ ຫຼືວ່າເພິ່ນຈ້າງອັນນີ້ເນາະພີ່ນ້ອງເອີຍ. ດຽວຈັ່ງຊິຖາມເບິ່ງນ້ອງເພິ່ນກ່ອນເນາະພີ່ນ້ອງເອີຍ. ແຕ່ວ່າຕອນນີ້ໄປໃສແຫຼະພີ່ນ້ອງເອີຍ ໄປເຂົ້າຫ້ອງນ້ຳບໍ່? ປວດທ້ອງເນາະພີ່ນ້ອງເອີຍ. ຈົບນີ້ກະເຂົ້າຫາຫ້ອງຫາຫໍແຫຼະພີ່ນ້ອງເອີຍ. ມັນຄ່ຳມັນມືດແລ້ວເນາະ. ເອົາ ດຽວລໍທາງນ້ອງເພິ່ນມາກ່ອນຈັກໜ້ອຍໜຶ່ງເນາະພີ່ນ້ອງເອີຍ. ເອົາເນາະພີ່ນ້ອງເອີຍ ມາແຕ່ຫ້ອງນ້ຳ. ສະບາຍດີເດີ. ໂດຍ ໂດຍ ໜີບໄມນະ. ລຸງເຈົ້າບໍ່ເປັນຜູ້ເຮັດນີ້ນະ? ແມ່ນ. ຈ້າງເພິ່ນບໍ່? ຮະ? ແມ່ນ. ຈ້າງເທົ່າໃດນີ້ນະ? ຍັງບໍ່ຮູ້ ເພິ່ນຍັງບໍ່ທັນໄດ້ເວົ້າ. ເອົ້າ ເພິ່ນຍັງບໍ່ທັນໄດ້ເວົ້າ? ໂດຍ. ເຈົ້າຈ້າງເພິ່ນບໍ່ນີ້ນະ? ແມ່ນ ເຮັດບໍ່ເປັນເດ້. ເຮັດບໍ່ເປັນກໍເລີຍຈ້າງເພິ່ນ. ແມ່ນ ໃຫ້ເພິ່ນເຮັດໃຫ້. ແບບວ່າໃຫ້ເພິ່ນມາແກ້ມາຫຍັບເຂົ້າໃຫ້ນີ້ໄດ້ບໍ່? ໄດ້. ໄດ້ເນາະ. ໂດຍ. ໂອ້ ຂ້ອຍຄິດວ່າເພິ່ນມາເຮັດໃຫ້ຊື່ໆ ແລ້ວຈ້າງເພິ່ນນີ້ເນາະ. ກົບໄມ້ກົບຫຍັງຄັກແນ່ບໍ່? ແມ່ນ. ໃສເຮືອນລຸງເຈົ້າ ເພິ່ນຢູ່ໃສ? ຢູ່ພຸ້ນ. ເພິ່ນໄດ້ແທກຢູ່ບໍ່ວ່າສັງກະສີນີ້ໃຊ້ຈັກແຜ່ນຈັກຟຸດ? ບໍ່ຮູ້. ແລ້ວຂ້ອຍຊິຊື້ມາຖືກບໍ່ຊະບັດນີ້ ວ່າມັນຕ້ອງ ຊິຖາມລຸງເພິ່ນ. ໃສເພິ່ນຢູ່ໃສ? ພຸ້ນ. ໄກບໍ່? ບໍ່ໄດ້ໄກ ໄກເຮືອນໂຕນີ້ ມາເຮືອນນີ້. ຄັນໄປເອີ້ນເພິ່ນມານີ້ ເພິ່ນຊິມາບໍ່ນີ້? ມາ. ບໍ່ ໄປໃຫ້ເພິ່ນມາແທກໃຫ້ຫັ້ນນະ. ບອກນ້ອງເຈົ້າໄປກໍໄດ້. ໄປລາຍທັດເນາະ. ດຽວໃຫ້ເພິ່ນໄປນຳລຸງເພິ່ນກ່ອນພີ່ນ້ອງເອີຍ. ຊິເອົາມານີ້ ບໍ່ມີລົດຈັກ ອັນນັ້ນມັນລະ ເນາະ ເຕຍ ພີ່ນ້ອງເອີຍ ນອນໃສ່ 3 ຄູນ 3 ບໍ່ນີ້ນະ? ໂດຍ. ໃຊ້ສັງກະສີນີ້ຈັກຟຸດນີ້? ອັນນີ້ບໍ່? ໂດຍ. 3 ຄູນ 3 ພໍດີ 3 ແມັດ 20. ບໍ່ ໃຊ້ສັງກະສີມັນຈັກຟຸດ? ຍັງບໍ່ທັນແທກ. ອັນແລະ ເຮົາຢາກໃຫ້ເຈົ້າແທກ ແລ້ວເຮົາຈະໄດ້ຊື້ມາຫັ້ນນະ. ຄັນນັ້ນນະ ເຮົາວ່າມັນຍາວໂພດ ແລ້ວເຮົາຢາກໃຫ້ຫຍັບເຂົ້າມາໃຫ້ໄດ້ ຊື້ສັງກະສີຈັກ 8 ຟຸດນີ້ຫັ້ນນະ. ນີ້ເຮົາຖາມຫຼານເຮົາວ່າ ໂຕຖ່າຍຄລິບໃຫ້ເຮົາມາ ເຮົາເຮັດ. ນັ້ນແຫຼະ ເຮົາ ເຮົາບອກເນາະ ເພາະວ່າ ເຮົາມາ ບໍ່ຮູ້ແມັດ ບໍ່ຮູ້ແມັດກໍເຮັດວ່າ ໄດ້ຍິນແຕ່ແມ່ຫຼານເຮົາເວົ້າກັບຫຼານເຮົາເວົ້າວ່າ ເຮັດໃຫຍ່ເດ້. ໂດຍ ໃຫຍ່ເທົ່າໃດແມັດ ເຮົາເວົ້າ ຄືຈັກແມັດ 2 ແມັດ ບໍ່ຫຼື 3 ແມັດ. ໂດຍ ເຮົາວ່າໃຫຍ່ ໃຫຍ່ກໍເຮັດໃຫຍ່ 3 ຄູນ 3 ໝົດ ເຮົາເຮັດ. ໂດຍ ເຮົາເບິ່ງຢູ່ 3 ຄູນ 3 ນີ້ ອັນນີ້ກໍ 3 ແຕ່ວ່າ ອັນນີ້ກໍ 3 ແມັດ. ໂດຍ ທາງກວ້າງອັນນີ້ ຄັນວ່າ 3 ຄູນ 3 ນີ້ລະດັບສັງກະສີນີ້ 12 ຟຸດພຸ້ນເດ້ນີ້ເນາະ. ບໍ່ຮອດ ບໍ່ຮອດບໍ່? ບໍ່ຮອດ 9 ບໍ່? ປະມານມົງ 8 ບໍ່ 8 ນີ້ມັນຢູ່ 8 ນີ້ມັນ 2 ແມັດ 40 ຄັນ 8 ຟຸດ. ຍັງບໍ່ທັນແທກ ເຮັດກຳລັງແລ້ວ ຕັດໄມ້ຕັດຕອກ ນີ້ກໍເຮັດເອົາຜ້າເດ້. ໃຊ້ເຈົ້າມີແມັດບໍ່? ມີ. ເອົາມາແທກເບິ່ງດູຫະ. ແລ້ວເຮົາຢາກໃຫ້ຫຍັບ ຢາກໃຫ້ມັນໄດ້ສັງກະສີຈັກ ຕາມຫຼານເຮົາວ່າເຮັດຈັກແມັດຫຼານວ່າ ບໍ່ຮູ້ຄືກັນ. ບໍ່ຮູ້ ມີບໍ່ເພຈເຂົາບໍ່? ເຂົາບໍ່ ບໍ່ມີ. ບໍ່ມີ ບໍ່ມີ ແລ້ວແຕ່. ທີແລກເຮົາບອກນ້ອງເພິ່ນວ່າ ແມ່ນ ໄປຕັດໄມ້ມາໄວ້ເດີ ເຮົາວ່າ ຕັດໄມ້ມາໄວ້ເລີຍ. ແມ່ມັນກໍເວົ້ານະ ໄປເຮັດໃຫຍ່ໂລດ ເຂົາວ່າເຮັດໃຫຍ່ໆ. ໂດຍ ເຮັດໃຫຍ່ ກະ ເຂົາມາດຶງເອົາມາງຂຶ້ນກໍໄດ້. ໂດຍ ໂອເຄ ໂອເຄ ໂອເຄຊະ. ອັນນີ້ກໍຍ່າງເດີນີ້ ເຮົາເຮັດນີ້ເດີ. ໂດຍ ເຮົາຈະລົກ ບັນຍາກາດນີ້ລົກໃຫ້ມັນແປ້ນ. ເຮົາຈະເຮັດ ເອົາຕັດໄມ້ອີກມື້ອື່ນນີ້ ຕັດໄມ້ ໂດຍ ເຮັດອັນນີ້. ອໍ ແລ້ວເຮົາເກືອໄກ່ ແລ້ວໃຫ້ມັນນອນຢູ່ນີ້. ໂດຍ ເຮັດຄອນໃຫ້ນັ່ງ ແມ່ນ ໃຫ້ນອນໄດ້ເນາະ. ແມ່ນ ເຮົາເອົາແປ້ນປູເຮົາຊອຍ ຂີ້ມັນຕົກລົງຕົວນັ້ນ. ວິທີຈະເຮັດນັ້ນ ເພິ່ນໄດ້ເພິ່ນຈ້າງບໍ່ນີ້ເຮັດນີ້? ເພິ່ນວ່າຢາກໃຫ້ເງິນຈັກເທົ່າໃດ ລາວຢາກໃຫ້ນະ ລາວບໍ່ໄດ້ເວົ້າວ່າທີ່ນີ້ແສນນັ້ນລ້ານ ລາວບໍ່ໄດ້ເວົ້າ. ເຈົ້າຊິເອົານຳເພິ່ນເທົ່າໃດຊະ? ຄືເຮົາສອງຄົນເຮັດ ອັນຍັງບໍ່ທັນຖາມ. ເຈົ້າຊິເອົານຳເພິ່ນເທົ່າໃດ? ຄືເທົ່າໃດເພິ່ນໃຫ້ຈະເອົາເທົ່ານັ້ນ. ເພິ່ນໃຫ້ເທົ່າໃດກໍເອົາເທົ່ານັ້ນ. ເຈົ້າ. ບໍ່ ມັນກໍຕ້ອງເວົ້າມາພໍຄ່າວໆນີ້ແຫຼະເນາະ. ແມ່ນ ບາງເທື່ອເຮົາໃຫ້ໜ້ອຍບັດ ບໍ່ແມ່ນ ເຈົ້າກໍຊິບໍ່ພໍ ນ້ອງເພິ່ນໃຫ້ໜ້ອຍ ບໍ່ພໍໃຈອີກແລ້ວບັດນີ້. ໃຫ້ເທົ່າໃດກໍເອົາ ໃຫ້ເທົ່າໃດກໍເອົາເນາະ. ໃຫ້ໃຊ້ເອົາມືເອົາເດ້ ຈັກບໍ່ມີ. ໂດຍ ມີແຕ່ເຫຼັກເລື່ອຍ ເຫຼັກເລື່ອຍກໍບໍ່ໄດ້ເຂົ້າແລ້ວນະ. ຫັ້ນປະຢູ່. ໂດຍ ໂດຍ ຫັ້ນແຫຼະ ເຮັດ ເອົາບໍ່ ເອົາລະດັບນີ້ກໍໄດ້ນະ ອັນຄວາມ ໄດ້ຄວາມກວ້າງຫັ້ນນະ ຄວາມກວ້າງ ເອົາຊ່ຳ ເອົາຫຍັບລົງໄປຫັ້ນກໍໄດ້ ມັນຢູ່ໃນປະມານຈັກ 8 ຟຸດ. ມັກໄດ້ ມັກ 2 ແມັດ 2 ແມັດ 4 ບໍ່ ສັງກະສີ ກໍເຮົາຫຍັບໄປອີກ. ແມ່ນ ເອົາຈັກ 2 ແມັດ 4 ນະ. ອັນນີ້ມັນກວ້າງໄດ້ 3 ແມັດ. ແມ່ນ 20 ປານນີ້ເດ້. ແມ່ນໆ ຫຼືວ່າຫຍັບໂຕນີ້ລົງມາໄວ້ພີ້ກໍໄດ້. ໂອເຄ ເພາະວ່າໃຫ້ຄອກໂຕນັ້ນມັນຈຸພຸ້ນເລີຍ ມັນຈັ່ງບໍ່ຈຸ ມັນຈັ່ງບໍ່ໃກ້ກັບເຮືອນ. ໂອເຄ ໂດຍ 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 ເອົາ 2 ແມັດ 4 ເນາະ. 2 ແມັດ 4 ແຫຼະ ເຈົ້າໄປເອົາແມັດມາແທກໃຫ້ເຮົາ. ໂອເຄ ດຽວມື້ອື່ນເຮົາຊິໄດ້ຊື້ສັງກະສີເຂົ້າມາໃຫ້ເລີຍ. ໂອເຄ ເຮັດໄດ້ຈັກມື້ເພິ່ນເຮັດນີ້ນະ? ຫາກໍສອງມື້. ສອງມື້. ສາມມື້ນີ້. ສາມມື້ນີ້. ແມ່ນ. ກ່ອນໃຫ້ເພິ່ນເຮັດບໍ່ໄດ້ຖາມລາຄົງລາຄາບໍ່ຊະ? ໃຫ້ເພິ່ນມາເຮັດເລີຍ. ສົມມຸດວ່າເພິ່ນຢາກໄດ້ຈັກໄອ້ 10 ລ້ານນີ້ເດ້. ບໍ່ ບໍ່ ແມ່ນລຸງເອງ. ລຸງເອງບໍ່? ຢ້ານວ່າແບບວ່າເຮົາບໍ່ໄດ້ຖາມລາຄົງລາຄາແຫຼະ ມາ 10 ລ້ານ ເຈົ້າຫາມາແຕ່ໃສບາດ? ເຄີຍຊ່ອຍກັນ. ເອີ ເຄີຍຊ່ອຍເນາະ. ເຈົ້າໃຫ້ເທົ່າໃດເພິ່ນກໍເອົາເນາະ. ໂດຍ ໂດຍ ເອົາ ດີແລ້ວຊະເນາະ. ໂອ້ ເພິ່ນໃຊ້ໄມ້ 48 ຄັກເລີຍນີ້ເນາະ. ສະແດງວ່າໄມ້ນີ້ບໍ່ໄດ້ໄປຕັດເອົາໃນນີ້ເບິດເລີຍ. ຕັດແຕ່ນີ້. ແຖວນີ້ມີເພິ່ນຂາຍອັນສັງກະສີບໍ່ ແຖວນີ້ ທາງເຂົ້າມາມີບໍ່? ບໍ່ມີ. ບໍ່ມີເນາະ. ແມ່ນ ຕ້ອງບ້ານເມືອງຈັນພຸ້ນແຫຼະນີ້ເນາະ. ບ້ານເມືອງຈັນເຂົາຂາຍ. ບ້ານເມືອງຈັນ ບ້ານເມືອງແສນພຸ້ນແຫຼະ. ແມ່ນ ຢູ່ເມືອງແສນພຸ້ນ. ບ້ານເມືອງແສນ ຜາກະຈາດ. ດຽວຊິຖາມທາງລຸງເຈົ້າວ່າ ຄັນໃສ່ຜ້າແຍງ ມັນຊິໃສ່ຈັກເກາະຫັ້ນນະ ຜ້າ ຜ້າແຍງຂຽວ ຜ້າແຍງຂາວແບບນີ້ເພິ່ນມີຂາຍຢູ່ບໍ່ເນາະ? ມີ. ມີບໍ່? ຢູ່ນອກຫັ້ນ. ຢູ່ນອກມີບໍ່? ເພິ່ນຂາຍແນວໃດນະ? ບໍ່ເຄີຍຊື້. ບໍ່ຮູ້. ແຕ່ວ່າທາງລຸງເຈົ້າເພິ່ນໜ້າຈະຮູ້ຢູ່ດອກເນາະ. ນີ້ລະ ຜ້າແຍງຂາວນີ້ນະ ວ່າຊິ ມີ ຊິເອົາມາກັ້ນນີ້ນະ. ມີ. ເພິ່ນຂາຍແນວໃດ? ໂລເທົ່າໃດ? ໂລ 50 ຫຼືໂລ 30 ໝູ່ນັ້ນແຫຼະ. ໂລ 50. ແລະໂລໜຶ່ງມັນໄດ້ຈັກແມັດບາດນີ້? 2 ແມັດ. 2 ແມັດ. ກວ່າໄດ້ 2 ແມັດນະ. ວ່າດອກໂລ ກວ່າ ມັນເບົາກວ່າ. ນີ້ແຍງນີ້ ມີກໍຂາຍແຍງ ແຍງຕົວນີ້ນະມັນສູງ. ໂດຍ. ແຍງລາວເຮົາລະມັນຕ່ຳ. ໂດຍ ນັ້ນລະ ລະຫວ່າງໄອ້ແຍງຂຽວໆກັບແຍງຕົວນີ້ ແບບໃດດີ? ແບບນີ້ດີ. ແບບນີ້ດີບໍ່? ມັນສູງ. ເຮົາບໍ່ໄດ້ຕໍ່ມັນ. ໂດຍ ເອົາຈັກ 8 ຟຸດເດີອ້າຍເດີ. ໂອເຄ. ເພາະວ່າງົບມັນມີຈຳກັດຫັ້ນນະ ຢ້ານງົບບໍ່ພໍ. ງົບມີແຕ່ລ້ານປາຍໜຶ່ງ ຢ້ານມັນບໍ່ພໍຄອກໄກ່ນ້ອງເພິ່ນ. ບໍ່ເຫັນຮຸ່ງຈັກໄປໃສ. ຫື? ບໍ່ເຫັນຮຸ່ງ. ໄອ້ຄືໂຕບັກໃຫຍ່ເນາະ. ມັນໃຫຍ່ຈະບໍ່ເຫັນຮຸ່ງ ອາຍຸມັນຫຼາຍ. ແມັດໜຶ່ງ 2 ແມັດ 40 ເບິ່ງ. 2 ແມັດ 40. ພີ້ 2 ແມັດ 40. ພີ້ ນີ້ ເບິ່ງ ເບິ່ງ. ນີ້ ສອງ ນັ້ນ ເຮັດ 2 ແມັດເດ້. ຮະ? ເຮັດ 2 ແມັດຈັ່ງໄດ້. ເຮັດ 2 ແມັດເນາະ. ນີ້ 2 ແມັດຢູ່ນີ້ນີ້. ນີ້ 2 ແມັດ. ຫາຍັບເສົານີ້. ນີ້ບໍ່? 2 ແມັດຢູ່ນີ້. 2 ແມັດ. ໂອເຄ. ພໍດີມັນອອກຊົນມັນເດ້. ຊົນມັນກໍອອກ 2 ແມັດ 4. ໂດຍ. ອັນນີ້ເຮົາເອົາແຕ່ 2 ແມັດໄດ້ຕົວນີ້ນະ. ແມ່ນ ຖືກເລີຍ. ໂອເຄ. 2 ແມັດ 4 ເດ້ ກໍເອົາ 2 ແມັດ 4. ໂດຍ. ຕ້ອງເອົາ 2 ແມັດ 4 ເນາະ. 2 ແມັດ 40. ໂອເຄ. ເພື່ອມັນອອກເດ້. ໂອເຄ. ເພື່ອຍື່ນທາງນັ້ນຍື່ນທາງນີ້ເນາະ. ແມ່ນແຫຼະ. ໂອເຄ ຍັບທາງນີ້ມາພີ້. ໂອເຄ. ມັນທາງນັ້ນ ມັນຈັ່ງບໍ່ໃກ້ກັບຫຼັງຄາ. ນີ້ເຮົາຖາມລາວຫັ້ນ ຫຼານເຮົາ ຫຼານເຮົາກໍບໍ່ຮູ້ວ່າ ໂດຍ ມີບໍ່ເບີໂທ ບໍ່ມີ. ຖາມແມ່ມັນອີກ. ເຮົາກໍບໍ່ໄດ້ເອົາເຟສເອົາຫຍັງນ້ອງເພິ່ນໄວ້. ໂອ້ຍ ເຮົາກໍຕາຍແລ້ວ. ຢ້ານວ່າແບບວ່າເພິ່ນຄິດວ່າເພິ່ນຊິຫາໄວ້ຊື່ຫັ້ນນະ ມາຈັ່ງເຮັດ. ສາມມື້ເຮົາເຮັດ. ໂອ້ ໄດ້ແລ້ວ ຍັງ ໂດຍ ປະມານມື້ ສີ່ມື້ແລ້ວ ຈັ່ງແລ້ວເຮັດເລີຍ. ໂດຍ ໂດຍ. ຕັດໄມ້ກຸ້ມອີກ. ກາດອັນນີ້ແລ້ວເຮັດຖານທີ່ນີ້ອີກ ເອົາຫຼັກ ໂດຍ ມາຝັງອີກ. ບໍ່ ຄັນສົມມຸດວ່າເຮົາຊິຊື້ສັງກະສີຍາວມາເລີຍ ເຮົາຢ້ານຊິໄດ້ແຕ່ສັງກະສີຫັ້ນນະ. ເງິນທີ່ເຮົາມີຢູ່ຕອນນີ້ນະ. ແມ່ນ. ເພາະວ່າມີເງິນຢູ່ລ້ານຫ້າ ລ້ານຫົກໜຶ່ງ. ຄັນນ້ອງບໍ່ຮູ້ໄປຊື້ອັນນັ້ນ ດຽວຈະພາໄປຊື້ໃຫ້ຢູ່ນີ້. ໂອເຄ. ໂດຍ ໂດຍ ມື້ອື່ນພຸ້ນລະ. ແມ່ນໆ. ໂອເຄ ມື້ອື່ນດຽວ. ແລະໃຊ້ສັງກະສີຈັກແຜ່ນບາດນີ້? ແທກໄອ້ນີ້ດູ ແທກໃຫ້ເຮົາດູ ຕ້ອງໃຊ້ຈັກແຜ່ນບາດນີ້? ເບິ່ງທາງກວ້າງກ່ອນໄດ໋ ສີບາງນີ້ຕິ. ແມ່ນ. ສີນີ້ໄດ້ 2 ແມັດ 4. ໃຊ້ຈັກແຜ່ນບາດນີ້? 60 70 60 67. ມັນຮອດແມັດ ເບິ່ງ. ແລ້ວເຮົາຕ້ອງກວບນຳເດ້. ໄປຈັບໃຫ້ລຸງເຈົ້າດູ. ໂອ້ ໜ້າມານເດ້ ສອງ ຢຽບເພ້ຍເດ້. ເອົາປານນັ້ນພໍ. ສອງ. ນີ້ປານນັ້ນ ສາມ ນີ້ ສາມ. ບັນຫານີ້ ມັນກົມໆ ດຳໆ ນີ້ ໄອ້ເຢຍ. ສີ່ ຫ້າ ຫ້າ. ຈຸໄປເລີຍ ທາງທີ່ເລີຍ ຈະໃຊ້ ຫົກ ຫົກ ຫົກແຜ່ນບໍ່? ຫົກແຜ່ນ. ຄືເບິ່ງຄືຍາວແທ້ເນາະ. ຫົກແຜ່ນ. ຫົກແຜ່ນບໍ່? ຫົກແຜ່ນ. ຊື້ມາເຜື່ອໄວ້ຈັກເຈັດກໍໄດ້ເນາະ. ເອີ ເຈັດກໍໄດ້. ເຜື່ອໄວ້ ຢ້ານມັນບໍ່ພໍ. ໂອເຄ. ເອົາເຈັດແຜ່ນ. ເຈັດແຜ່ນ. ເຮັດສະເໝີແລ້ວກໍງາມ ສີ່ເຈັດກໍໄດ້ 2 ແມັດ 4. ໂດຍ. 2 ແມັດ 40 ເນາະ. 2 ແມັດ 40. ໂດຍ ຍັບໄປອີກມື້ນີ້ ຍັງມາ ໂດຍ ນີ້ອີກ. ໂດຍ ມາແລ້ວຍັບໄປພີ້. ໂດຍ ມັນຊັນເດ້ ຖາມເຂົາ ຖາມຫຼານ ຫາຫຼານວ່າເຮັດກວ້າງໄດ້ໄກພັນໄດ້. ໂອ້ ເຮົາກໍເຮັດກວ້າງ 3 ຄູນ 3 ແລ້ວນະ. ໂດຍ ເພາະມັນກວ້າງໂພດ ຢ້ານງົບບໍ່ພໍນ້ອງເອີຍ. ໂດຍ. ຈັກໜ້ອຍຊິໄດ້ແຕ່ໄກ່ຕົວດຽວມາຂັງຄອກໃຫຍ່ ມັນກໍບໍ່ແມ່ນແລ້ວເນາະ. ຄິດວ່າໄກ່ຫຼາຍໂຕຢູ່ວ່າ. ໂດຍ ເອົາ ກໍຟັງເບິ່ງອີກທີເນາະ. ໂອເຄ ຖ້າມີງົບມີຫຍັງມາຊື້ກົງຊື້ໄກ່ເນາະ ດຽວລໍລຸ້ນກັນເບິ່ງອີກທີ ພີ່ນ້ອງ. ຢ້ານມັນເປັນລູກນະ ກໍລູກມັນຫຼາຍ. ໂດຍ ດຽວຈັ່ງຕໍ່ເຕີມເອົາກໍໄດ້. ແມ່ນ. ມັນຫຼາຍກໍຕໍ່ອອກມາພີ້ອີກ. ແມ່ນ. ຢ້ານຄືພໍ່ຕູ້ 7 ປີຫະ ຊື້ໄກ່ມາ ລາວລ້ຽງໄກ່ເປັນຕາຍເບິດ. ເຫັນບໍ່? ຍຸງ ຍຸງຫຼາຍເນາະ. ຍຸງຫຼາຍ. ເອົາ ໂອເຄ ສະປະ ໂດຍ ໂດຍ ມື້ອື່ນເຮົາຊື້ມາ ເຈັດແຜ່ນພີ່ນ້ອງເອີຍ. ໂດຍ ໂດຍ ໄປຊະເນາະພີ່ນ້ອງເອີຍ. ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ໄປລະພີ່ນ້ອງ ສະບາຍດີເດີເນາະ. ຄ່ຳມືດແລ້ວພີ່ນ້ອງ ມາຂໍໃໝ່ນະ. ໄປພີ່ນ້ອງເອີຍ.